ເປັນຫຍັງມັນຄາໃຈຢູ່ຫັ້ນນະ. ເວົ້າແບບປະຈານຄົນອື່ນ ປະຈານສາວພອນວ່າສາວພອນນະລ້ຽງລູກບໍ່ດີ. ມັນຈະບໍ່ເອີ່ຍຊື່ເນາະ ເພິ່ນດີສ່ຳໃດ ຈັ່ງເວົ້າໃຫ້ຄົນອື່ນ. ເລື່ອງສ່ວນຕົວຂອງຄົນອື່ນເຈົ້າບໍ່ຄວນໄປເລີຍ. ຄັນເຈົ້າດີແທ້ ເຈົ້າໃຫ້ຫຍັງແດ່ ເຈົ້າໃຫ້ນ້ອງໃບເຂົ້າຫຍັງແດ່. ທີ່ຫຼາຍໆຄົນທີ່ເຂົາບໍ່ໄດ້ຄືເພິ່ນ ເຂົາຍັງໃຫ້ນ້ອງໃບເຂົ້າ ເຂົາຍັງໃຫ້ສິ່ງຂອງນູ້ນນັ້ນນີ້ ເປັນຫຍັງມັນຄາໃຈຢູ່ຫັ້ນນະ. ອັນ ເວົ້າແບບປະຈານຄົນອື່ນເນາະ ເພິ່ນນະປະຈານຄົນອື່ນ ວ່າປະຈານສາວພອນວ່າສາວພອນນະລ້ຽງລູກບໍ່ດີ ແລະເພິ່ນແລະລ້ຽງດີສ່ຳໃດ. ອັນນີ້ສາວພອນບໍ່ໄດ້ເວົ້າເຖິງອັນ FC ເດີ ສາວພອນບໍ່ໄດ້ວ່າໃຫ້ FC ແຕ່ສາວພອນເວົ້າເຖິງອັນຄົນທີ່ເວົ້າໃຫ້ສາວພອນ. ສາວພອນຈະບໍ່ເອີ່ຍຊື່ເນາະ ເພິ່ນດີສ່ຳໃດ ຈັ່ງເວົ້າໃຫ້ຄົນອື່ນເນາະ. ຄັນເຈົ້າຮັກແພງແທ້ ຄັນເຈົ້າດີແທ້ ເຈົ້າຮັກແພງກັບສາວພອນແທ້ເນາະ ກັບນ້ອງໃບເຂົ້າແທ້ ເຈົ້າກໍແຊັດມາບອກທາງລາຍເອົາກໍໄດ້. ເຈົ້າບໍ່ຄວນໄປປະຈານຄົນອື່ນ ແລະເຈົ້າບໍ່ຄວນໄປເລື່ອງຂອງຄົນອື່ນ. ເລື່ອງສ່ວນຕົວຂອງຄົນອື່ນເຈົ້າບໍ່ຄວນໄປເລີຍເນາະ. ອັນນີ້ຄື ຄັນເຈົ້າດີແທ້ ເຈົ້າໃຫ້ຫຍັງແດ່ ເຈົ້າໃຫ້ນ້ອງໃບເຂົ້າຫຍັງແດ່. ສູ້ກັບ FC ທີ່ເພິ່ນ FC ຫຼາຍໆຄົນທີ່ເຂົາບໍ່ໄດ້ຄືເພິ່ນ ເຂົາຍັງໃຫ້ເນາະ ເຂົາຍັງໃຫ້ນ້ອງໃບເຂົ້າ ເຂົາຍັງໃຫ້ສິ່ງຂອງນູ້ນນັ້ນນີ້ ແຕ່ເພິ່ນຊື່ໆ ຮູ້ຢູ່ວ່າເຈົ້າຫວງ. ຄັນເຈົ້າຫວງແທ້ນະ ເຈົ້າບໍ່ປະຈານຄົນອື່ນແບບນີ້ດອກ. ເຈົ້າປະຈານແຄ່ຢາກເກາະກະແສຄົນອື່ນເຂົາຊື່ໆ. ຖ້າມີອີກຄັ້ງຕໍ່ໄປ ສາວພອນຊິພ້ອມເດີສາວ. ອັນນີ້ສາວພອນວ່າຊິບໍ່ອອກມາເວົ້າແລ້ວ ແຕ່ມັນຍັງຄາໃຈສາວພອນຢູ່ ກໍເລີຍອອກມາເວົ້າ. ຖ້າມີຄັ້ງຕໍ່ໄປ ສາວພອນຊິພ້ອມເດີສາວ ສາວພອນບອກໂລດເນາະ. ອັນນີ້ຄື FC ນີ້ ສາວພອນບໍ່ໄດ້ວ່າໃຫ້ ສາວພອນບໍ່ໄດ້ໂກດ ບໍ່ໄດ້ຮ້າຍເນາະ. ສາວພອນຕ້ອງຂໍໂທດ FC ຫຼາຍໆຄົນເນາະ ແຕ່ຄົນທີ່ອອກມາປະຈານສາວພອນ ສາວພອນຈະບໍ່ຂໍໂທດເດີ. ເພາະວ່າຄົນເຮົາລ້ຽງລູກມັນບໍ່ຄືກັນ. ເຈົ້າລ້ຽງລູກດີຂອງເຈົ້າ ເຈົ້າກໍລ້ຽງໄປ. ເຈົ້າບໍ່ສົມຄວນຕ້ອງມາເລື່ອງລ້ຽງລູກຂອງຄົນອື່ນເນາະ. ຄົນອື່ນເຂົາກໍລ້ຽງດີຂອງຄົນອື່ນ. ບໍ່ມີໃຜດອກຊິປ່ອຍໃຫ້ຟ້າປົກໜ້າ ແລະໃຫ້ລູກຕາຍ. ບໍ່ມີໃຜດອກຈະປ່ອຍໃຫ້ລູກຕາຍເນາະ. ອັນນີ້ເຈົ້າຄວນຊິຄິດເບິ່ງເດີສາວ. ເຈົ້າສອນຄົນອື່ນໄດ້ ແຕ່ເຈົ້າສອນໂຕເຈົ້າເອງບໍ່ໄດ້ເນາະ. ເຈົ້າສອນຄົນອື່ນໄດ້ໝົດທຸກຢ່າງເດີສາວ ແຕ່ສອນຕົວເຈົ້າເອງບໍ່ໄດ້ເນາະ. ອັນນີ້ສາວພອນບໍ່ເອີ່ຍ ຈະບໍ່ຂໍເອີ່ຍຊື່ເດີ.